ພັດສູ່ລາວ. ບ້ານເກີດເມືອງນອນຂອງຂ້າພະເຈົ້າຢູ່ທີ່ຈັງຫວັດອຸບົນລາຊະທານີນະຄັບ, ບ້ານເກີດຢູ່ຫັ້ນນະຄັບ, ຢູ່ອຳເພີວາລິນ ຈັງຫວັດອຸບົນນະຄັບ. ເປັນຫຍັງຈັ່ງໄດ້ມາເຮັດຕົງນີ້ນະຄັບ? ກໍເພາະວ່າຂ້າພະເຈົ້າຮັບລາຊະການແຕ່ກ່ອນນີ້ນະຄັບ. ເວົ້າປະຫວັດພີ່ນ້ອງຟັງໜ້ອຍໜຶ່ງ ຊິໄດ້ຮູ້ຈັກກັນເນາະ. ເວລາຜົມໄປໃສມາໃສ ພີ່ນ້ອງຊິໄດ້ເອີ້ນກິນເຂົ້າແດ່ເດີ. ບໍ່ແມ່ນເຫັນໜ້າຫ້ວຍບັກຫ່ານີ້ມາແລ້ວກູໄປກ່ອນເນາະ ຈະວ່າເດ້. ເນາະ ນະຄັບ. ຂ້າພະເຈົ້າຮັບລາຊະການ ແຕ່ວ່າເມື່ອປີ 2555 ນະ ຂ້າພະເຈົ້າຕັດສິນໃຈລາອອກ ເພາະວ່າໄດ້ມາຮູ້ມາເຫັນກ່ຽວກັບເລື່ອງທຸລະກິດ ທີ່ມັນສາມາດມີລາຍໄດ້ໃຫ້ເຮົາໄດ້ຫຼາຍກວ່າສິ່ງທີ່ຂ້າພະເຈົ້າເຮັດຢູ່ນະຄັບ. ຫຼາຍແບບໃດບາດນີ້? ຫຼາຍຄົນຊິສົງໄສຖາມນະ. ຫ້ວຍ ເງິນໄທແຮ່ງດີຕົວະເນາະ. ເງິນໄທແຮ່ງຄ່າຂຶ້ນສູງເດ້ເນາະ ນະຄັບ. ແຕ່ວ່າໃນໄທເຮົາກະຖືເປັນປົກກະຕິນະຄັບ. ຢ່າງເງິນເດືອນຂ້າພະເຈົ້າ 40,000 ກວ່າກະຖືປົກກະຕິນະຄັບ, 40,000 ປາຍນີ້. ແຕ່ວ່າຄັນທຽບກັບທາງນີ້ແລ້ວ ມັນອາດຊິຫ່າງໄກກັນເນາະ. ແຕ່ວ່າບາດນີ້ເປັນຫຍັງຂ້າພະເຈົ້າຄືຕ້ອງເຂົ້າມາເຮັດທຸລະກິດໂຕນີ້? ເພາະວ່າທຸລະກິດມັນໃຫ້ສິ່ງດີໆຫຼາຍຢ່າງນະຄັບ ດີກວ່າການຮັບລາຊະການ. ບໍ່ແມ່ນວ່າຮັບລາຊະການບໍ່ດີເດ້, ດີຄັບ. ແຕ່ວ່າສິ່ງທີ່ເຮົາໄດ້ມັນໜ້ອຍ ມັນໜ້ອຍ ມັນບໍ່ພໍກິນພໍໃຊ້ເນາະ. ກະເລີຍໄດ້ຕັດສິນໃຈລາອອກ ແລ້ວກະມາເຮັດເຂົ້າສູ່ບໍລິສັດຂອງພັດສະໂກ ເວີລວາຍນະຄັບ. ຖ້າພີ່ນ້ອງຜູ້ໃດຢາກເຂົ້າຮ່ວມ ງ່າຍນິດດຽວນະຄັບ, ເຂົ້າຮ່ວມທຸລະກິດ ຢາກມີລາຍໄດ້ຫຼາຍໆນະຄັບ. ທ່ານບໍ່ຕ້ອງໄປເຮັດຫຍັງຫຼາຍຊ້ຳນະຄັບ. ບໍລິສັດມີໂຄງການ ມີແນວທາງ ມີລະບົບໃນການຊ່ວຍເຫຼືອມາກມາຍເລີຍ. ບໍລິສັດເຮົາຜະລິດສິນຄ້ານະຄັບ ຫຼາຍຢ່າງເດ້. ກະເສດນະຄັບ ຖືເປັນທີໜຶ່ງນະຄັບ. ອັນທີສອງມາຄືດ້ານສຸຂະພາບນະຄັບ. ອັນທີສາມຄືຄວາມສວຍຄວາມງາມ. ຖ້າຜູ້ໃດຢາກງາມ ໃຫ້ໃຊ້ສິນຄ້າຂອງເຮົາ, ຖ້າຢາກຂີ້ຮ້າຍກໍຈົ່ງໄປໃຊ້ທາງອື່ນນະ, ແລ້ວທ່ານກໍຊິຂີ້ຮ້າຍຕໍ່ໄປເນາະ. ຄັນຜູ້ແຊບຜູ້ສາວນີ້ເປັນຕາໃຊ້ເດ້ນະຄັບ. ສິນຄ້າກະເສດຖືເປັນເລື່ອງທີໜຶ່ງນະຄັບ ໃນລາວເຮົາ, ເພາະວ່າລາວເຮົາຕອນນີ້ກຳລັງພັດທະນາກ່ຽວເລື່ອງການກະເສດ. ຕໍ່ໄປໃນອະນາຄົດພີ່ນ້ອງຊິລວຍຍ້ອນການກະເສດນະຄັບ. ເພາະສະນັ້ນກະເສດຕ້ອງເຮັດໃຫ້ຖືກວິທີນະຄັບ, ກະເສດຕ້ອງເຮັດໃຫ້ມັນຖືກວິທີເດ້. ຖ້າທ່ານເຮັດບໍ່ຖືກວິທີ ບໍ່ເກີດຜົນ ກໍເສຍເງິນຖິ້ມຊື່ໆ. ບໍ່ແມ່ນວ່າປຸ໋ຍບໍ່ດີ, ດີເບິດຄູ່ປຸ໋ຍນັ້ນແຫຼະ, ແຕ່ວ່າທ່ານຕ້ອງເຮັດໃຫ້ຖືກວິທີນະຄັບ. ເປັນຫຍັງປຸ໋ຍກະເສດເກົ້າກະເສດນາໂນຈັ່ງເປັນປຸ໋ຍທີ່ໄດ້ອັນດັບໜຶ່ງຕອນນີ້? ເພາະວ່າປຸ໋ຍເກົ້າກະເສດນາໂນມີທາດອາຫານສູງກວ່າໝູ່ນະຄັບ, ຊິມີທາດອາຫານສູງເລີຍນະຄັບ. ຫຼາຍທ່ານອາດຊິເຄີຍໄດ້ຍິນ, ຫຼາຍທ່ານອາດຊິເຄີຍໄດ້ເຫັນແລ້ວນະຄັບ ວ່າປຸ໋ຍເກົ້າກະເສດນາໂນເຮົາເປັນແນວໃດ, ເອົາໄປໃສ່ແລ້ວເປັນແນວໃດ. ເປັນຫຍັງມັນຈັ່ງສູງກວ່າໝູ່? ເພາະວ່າທາດອາຫານທີ່ຢູ່ໃນເກົ້າກະເສດນາໂນມີທັງໝົດ 20 ໂຕນະຄັບ, ສ່ວນປຸ໋ຍຕາມທ້ອງຕະຫຼາດມີຢູ່ສາມໂຕ. ນັ້ນຄືຂໍ້ແຕກຕ່າງນະຄັບ. ຂອງເຮົາຈັ່ງວ່າໃສ່ໄດ້ທຸກພືດທຸກຜັກ ທຸກຊະນິດນະຄັບ. ເປັນປຸ໋ຍທີ່ສາມາດເຮັດໃຫ້ດິນດີ ແລ້ວກະເຮັດໃຫ້ຕົ້ນໄມ້ທ່ານຈະເລີນເຕີບໂຕນະຄັບ. ເພາະສະນັ້ນນະຄັບ ປຸ໋ຍເກົ້າກະເສດນາໂນຈຶ່ງເປັນທີໜຶ່ງດຽວນີ້. ຜູ້ໃດຢາກໄດ້ຕ້ອງຈອງເດ້, ຄັນບໍ່ຈອງບໍ່ໄດ້ເດ້. ເຫັນບໍ່ຄັບ ທາງນອກມາຈອງກັນບັກຫຼາຍເດ້ດຽວນີ້. ມີແຕ່ຜູ້ມາຈອງ, ເພາະວ່າຖ້າບໍ່ຈອງຊິບໍ່ໄດ້ໃຊ້ນະຄັບ, ເພາະວ່າປຸ໋ຍເຮົາມາແລ້ວມັນຊິເບິດເລີຍ, ມາລົງມື້ນີ້ ມື້ອື່ນກໍເບິດໂລດນະຄັບ. ເພາະສະນັ້ນຕ້ອງຈອງໄວ້, ຖ້າບໍ່ຈອງມັນຊິບໍ່ໄດ້ເດີນະຄັບ. ແລະບໍລິສັດເຮົານະຄັບ ຍັງມີການພາໄປທ່ຽວ, ທ່ານຊື້ສິນຄ້າບໍ່ຕ້ອງຊື້ຫຼາຍຊ້ຳນະຄັບ, ໄດ້ໄປທ່ຽວ. ມື້ນີ້ເຮົາກໍຍັງຊິມີມອບໃບບັດນຳທ່ຽວນະຄັບ, ບັດຕົວຢ່າງນຳທ່ຽວໃຫ້ກັບຜູ້ທີ່ຜ່ານໂປຣ. ຜູ້ໃດເຮັດໂປຣຜ່ານ ຜູ້ນັ້ນຊິໄດ້ໄປທ່ຽວ. ບໍລິສັດເຮົາຊິໄດ້ໄປທ່ຽວ, ຊິໄດ້ໄປມ່ວນນະຄັບ. ແລ້ວກໍໄດ້ທັງເງິນ, ໄດ້ທ່ຽວ, ໄດ້ມ່ວນ, ໄດ້ເງິນ, ໄດ້ໝູ່. ໂອ້ຍ ຫຼາຍຢ່າງຄັບ. ທຸກ 2 ເດືອນຄັບ ບໍລິສັດຊິພາໄປທ່ຽວ, ທ່ຽວຟຣີເດ້, ໄປທ່ຽວໃນໄທພຸ້ນແຫຼະນະຄັບ. ນີ້ມື້ວັນທີ 22 ນີ້ນະຄັບ, ວັນທີ 20 ບໍ? ວັນທີ 20 ເນາະ, ເຮົາຊິໄປອຸບົນກັນນີ້ນະຄັບ. ຫຼັງຈາກໄປອຸບົນກັບມາແລ້ວນະຄັບ, ເພິ່ນກໍຊິໄປຫວຽດນາມ, ກັບຈາກຫວຽດນາມກໍຊິໄປໄທອີກນະຄັບ. ເຮົາຊິໄປທ່ຽວທະເລກັນ, ໄປທ່ຽວພັດທະຍາ. ເພາະສະນັ້ນພີ່ນ້ອງ ຊື້ສິນຄ້າຂອງເຮົາ ບໍ່ແມ່ນແຕ່ຊິໄດ້ສ່ວນລົດ, ໄດ້ເປັນສະມາຊິກ, ໄດ້ຂອງແຖມ, ທ່ານຍັງໄດ້ໄປທ່ຽວຟຣີພ້ອມ. ບໍ່ມີບໍລິສັດອື່ນໄດ້ເດ້ແບບນີ້ເດ້. ຖ້າພີ່ນ້ອງຜູ້ໃດເຄີຍຊື້ເຄີຍໄປທ່ຽວແລ້ວ ເຂົາຊິເຂົ້າໃຈເນາະ. ເພາະສະນັ້ນໃຊ້ສິນຄ້າເຮົາ ໃຊ້ໃຫ້ມັນຖືກ ໃຊ້ໃຫ້ມັນເຖິງຄັບ. ທ່ານຊິໄດ້ໂປຣໂມຊັນມາກມາຍມະຫາສານ. ມື້ນີ້ກໍມີໂປຣໂມຊັນບັກຫຼາຍເລີຍນະຄັບ ມື້ນີ້ ສຳລັບບໍລິສັດພາສໂກລາວ. ເພາະສະນັ້ນທ່ານຕຽມໄວ້ນະຄັບ ວ່າທ່ານຈະໄປທ່ຽວໃສນະຄັບ ທ່ານເລືອກໄວ້ໂລດ ຊິໄປອຸບົນບໍ່ ຫຼືຊິໄປພັດທະຍານະຄັບ. ຫຼັງຈາກເຮົາໄປທ່ຽວມາ ວ່າວັນທີເທົ່າໃດ ວັນທີ 17 ບໍ່ ໄປທ່ຽວຈັນທະບູລີນະຄັບ. ຈັນທະບູລີຂອງປະເທດໄທ ເປັນເມືອງແຫ່ງຜົນລະໄມ້ນະຄັບ. ເມືອງຈັນທະບູລີເປັນເມືອງຜົນລະໄມ້ທີ່ປູກຜົນລະໄມ້ຫຼາຍແຮງ ທຸລຽນເປັນທີໜຶ່ງຄັບ ເປັນເມືອງປູກທຸລຽນເປັນທີໜຶ່ງນະຄັບ ປູກຫຼາຍແຮງ. ແຕ່ວ່າທຸລຽນເຂົາເກັບໃນຊ່ວງທີ່ມັນກຳລັງເລີ່ມນະຄັບ ບໍ່ຄືບ້ານເຮົາເດ້ ບ້ານເຮົາຕ້ອງໃຫ້ມັນໂລ່ນກ່ອນ ເຮົາຈັ່ງໄປເກັບເອົາມາຂາຍ ຕ່າງກັນ. ແຕ່ວ່າຄັນມັນໂລ່ນແລ້ວ ສະແດງວ່າມັນງອມແລ້ວເດ້ ມັນຊິກິນ ເວລາເຮົາເອົາມາໄວ້ນານໆແລ້ວມັນຊິເປື່ອຍເນາະ ນະຄັບ. ເພາະສະນັ້ນທ່ານຕ້ອງເກັບໃຫ້ມັນຖືກວິທີນຳ ມັນຈັ່ງຊິໄດ້ຂາຍດົນນະຄັບ. ແລ້ວກໍຕອນນີ້ເຫັນບໍ່ທ່ານ ລົດໄຟເຂົ້າມາໃນປະເທດທ່ານແລ້ວເດ້ ລົດໄຟຄວາມເລັວສູງນັ້ນນະຄັບ. ທ່ານຕ້ອງຄິດນະຄັບວ່າ ເປັນຫຍັງຈັ່ງເອົາລົດໄຟເຂົ້າມາ ທັງໆທີ່ຖະໜົນຫົນທາງຢູ່ບ້ານອຶກກະທຶກ. ມື້ວານກະຊິໂຕນ ວານຜົມໄປບ້ານໂພນໃຫຍ່ບໍ ໂອ້ ລົດໝູນບັກ 160 ອົງສາເລີຍວ່າ ວ່າແມ່ນລົດຊິຕົກຄອງຂວ້ຳ ມັນບໍ່ຂວ້ຳເນາະ ມັນໝູນກາງຖະໜົນເລີຍ ເພາະວ່າມັນລື່ນນະຄັບ ຝົນຕົກແລ້ວມັນຊິລື່ນ. ຜູ້ນັ່ງທາງຂ້າງຜົມນີ້ລາວຮ້ອງວາຍໆເລີຍ ໂອ້ຍ ລາວຢ້ານລາວຕາຍລາວວ່າ ເນາະ ໝູນແບບອັນນີ້ເລີຍນະຄັບ. ຖະໜົນບ້ານເຮົາອາດຊິບໍ່ດີແດ່ນະຄັບ ແຕ່ວ່າລົດໄຟເຂົ້າມາ ເພາະຫຍັງຄັບ ລົດໄຟມັນຈະເຂົ້າມາ ເພາະວ່າລົດໄຟເຂົ້າມາເພື່ອໃຫ້ພີ່ນ້ອງໄດ້ເອົາສິນຄ້າຂອງເຈົ້າຂອງນີ້ອອກສູ່ປະເທດອື່ນນະຄັບ ອອກໄປສູ່ອາຊຽນນະຄັບ. ໄທບໍ່ມີເດ້ ລົດໄຟຄວາມເລັວສູງແບບນັ້ນຄັບ ມີແລ່ນສະເພາະໃນປະເທດ ແຕ່ວ່າລາວນີ້ສຸດຍອດຄັບ ແລ່ນຮອດຈີນມັບເລີຍນະຄັບ. ຕອນນີ້ສິນຄ້າຈີນຫຼັ່ງໄຫຼເຂົ້າມາ ທ່ານເຫັນບໍ່ ລົງເຟສລົງຫຍັງຂາຍ ບໍ່ມີຕົວໜັງສືໄທເດ້ ມີແຕ່ຕົວໜັງສືຈີນ ຈັກອ່ານອອກບໍ່ອອກລະຊື້ຢ່າງດຽວນະ ແມ່ນບໍ່? ຈັກອ່ານອອກບໍ່ອອກລະບໍ່ຮູ້ລະ ວ່າແຕ່ເຂົາວ່າຊື້ຢ່າງດຽວນະ ເອົາມາແລ້ວຈັກຊິກິນແນວໃດ? ມັນອ່ານບໍ່ອອກເດ້ເນາະ ຈັກຊິກິນແນວໃດເດ້ນະຄັບ. ນະຄັບ ເພາະສະນັ້ນນະຄັບ ທ່ານຮູ້ຈັກຜົມແລ້ວ ຮູ້ຈັກບໍລິສັດແລ້ວ ຜົມຮູ້ຈັກທ່ານນຳວ່າ ທ່ານມາແຕ່ໃສ ຜູ້ໃດມາແຕ່ໃສແດ່ ໄປຈັ່ງໃດມາຈັ່ງໃດແດ່ ພີ່ນ້ອງຢູ່ບ້ານໃດແດ່. ທາງນີ້ບ້ານໃດນີ້ ທາງນີ້ບ້ານໃດ? ບ້ານຫຍັງເກາະ? ບ້ານນາຂາມ ຫຼັກ 40 ຫຼັກ 40 ໄປທາງປາກຊ່ອງບໍ່ ຫຼືໄປທາງໃດ? ໄປທາງປະທຸມພອນບໍ່? ໃສ ໃສ ອັນບ້ານນາຂາມ ໃສ ຍົກມືເບິ່ງຈັກຄົນ? 200 ແລ້ວເວີຍ ອຶກກະທຶກ ໂອ້ ມາຫຼາຍແຮງເນາະ. ທ່ານທາງຫຼັງເດ້ ປາກຊ່ອງ ປາກຊ່ອງບໍ່? ປາກ ຫ້ວຍຊອຍ ປາກຊ່ອງ ບ້ານຫ້ວຍຊອຍ ໂອ້ ຫ້ວຍກອງ ເອົາ ໃສ ໃສຫ້ວຍກອງ ໃສຫ້ວຍກອງ ຍົກມືເບິ່ງກັນນະ ໃສ ຍົກໂລດ ບໍ່ເປັນຫຍັງດອກ ຄັນຜູ້ໃດຍົກມືຊິແຈກລາງວັນ. ໂອ້ຍ ຜູ້ລາງຄົນກໍຊີ້ໃສ່ຕາເຈົ້າຂອງຈັ່ງຊີ້ ໂອ້ຍ ສະແດງວ່າມາຫຼາຍເຕີບເນາະ. ທາງຫຼັງເດ້ບາດ ທາງຫຼັງສຸດ ທາງຫຼັງສຸດ ຈາກໃສຄັບ? ບ້ານຫຍັງເກາະ? ບ້ານຫວນດົງ ໂອ້ ທະນວນດົງ ໂອ້ ທະນວນດົງນີ້ມັນຢູ່ໃນເຂດຫຍັງນີ້? ປາກຊ່ອງຄືກັນບໍ່? ໂອ້ ປາກຊ່ອງນີ້ກວ້າງເນາະ ກວ້າງເດ້. ຍົກມືໃຫ້ທາງປາກຊ່ອງຄັບ. ຖາມທາງນີ້ແດ່ບາດນີ້ ນີ້ເດ້ ມາຈາກໃສ? ມາແຕ່ຫີນກອງ. ມັນເປັນຫຍັງລະ ເຂົາຈັ່ງເອົາຫີນໄປກອງໄວ້? ເຂົາບໍ່ທັນໄດ້ສະໃສ່ຖະໜົນບໍ່ ຫຼືຈັ່ງໃດ? ຫ້ວຍກອງ ໂອ້ ບ້ານຫ້ວຍກອງ ເຂົາໄປກອງໄວ້ຫັ້ນລະ ແມ່ນບໍ່? ຫ້ວຍຢູ່ຫັ້ນ ປາຫຼາຍຢູ່ບໍ່ຫ້ວຍກອງນີ້? ຫຼາຍບໍ່? ໂອ້ ໃສ ຍົກມືເບິ່ງກັນນະ ຫ້ວຍກອງ ຍົກມືເບິ່ງ ຈັກຄົນມາມື້ນີ້? ໂອ້ ສະແດງວ່າຫ້ອງນີ້ທັງຫ້ອງມີແຕ່ຫ້ວຍກອງເດີນີ້. ມີແຕ່ຫ້ວຍກອງເດີ. ເອົາ ຕົບມືຫ້ວຍກອງ. ທາງຫຼັງເດ້ ຈາກໃສນັ້ນ? ຈາກສາລະວັນນັ້ນ. ແນະນຳໂຕແດ່ ຈາກສາລະວັນ. ສາລະວັນ 200. ສະແດງວ່າມາເຮືອນດຽວກັນນັ້ນແຫຼະ 200 ຄົນນະ. ບາດເມືອກໍເມືອນຳກັນ ຊ້ອນກັນເມືອອີກ. ທາງຫຼັງຕໍ່ໄປເດ້ຄັບ ບ້ານໃດນັ້ນ? ບ້ານໃດທ່ານ? ຫ້ວຍກອງຄືກັນບໍ່? ໂອ້ ຫ້ວຍກອງມາຫຼາຍເນາະມື້ນີ້ເນາະ. ບາດນີ້ຜູ້ໃດກິນກາແຟແລ້ວບໍ່ນີ້? ກິນແລ້ວບໍ່ກາແຟ? ມີຢູ່ບໍ່ຜູ້ໃດບໍ່ທັນໄດ້ກິນກາແຟ ມີບໍ່? ຫື? ກິນແລ້ວບໍ່? ແຊບຢູ່ບໍ່ກາແຟບໍລິສັດ? ຂະໜົມໄດ້ກິນແລ້ວບໍ່ຂະໜົມ? ເພິ່ນໃຫ້ຈັກກ້ອນ? ໃຫ້ສາມເທົ່ານັ້ນ. ເອົາ ປົກກະຕິເພິ່ນໃຫ້ບັກຫົກກ້ອນພຸ້ນເດ້. ຄືບໍ່ຖາມເພິ່ນອີກແດ່ວະ? ຈິງໆແລ້ວເພິ່ນເອົາຂະໜົມກັບກາແຟມາແຈກຄົນ 200 ພຸ້ນເດ້. ມື້ນີ້ມາ 100 ກໍສະແດງວ່າເຮົາຕ້ອງໄດ້ສອງຕົວະ ແມ່ນບໍ່? ບໍ່ຂໍເພິ່ນເພີ່ມອີກເວີຍເນາະ ກໍຊິໄດ້ສອງເດ້. ໃສຜູ້ໃດບໍ່ທັນໄດ້ກິນເຂົ້າມາແດ່ນີ້ ມີບໍ່? ມີຢູ່ບໍ່? ໃສລະ ຜູ້ໃດບໍ່ທັນໄດ້ກິນເຂົ້າ? ໂອ້ຍ ເຮັດຈັ່ງໃດຈັ່ງຜ່ານຮ້ານເຝີຮ້ານເຂົ້າປຽກມາ? ໂອ້ ເນາະ ແທນທີ່ຊິແວ່ກິນເທື່ອວັນ ມັນຍັງເລີຍມາຢູ່. ບໍ່ມີໝ່ອງກິນນະບັດນີ້ຢູ່ນີ້ນະ ເນາະ ບໍ່ມີໝ່ອງກິນເດ້. ເພາະສະນັ້ນ ມື້ນີ້ທ່ານຕ້ອງອົດເອົາສາກ່ອນນະຄັບ. ໃຜຫິວກໍໄປຂໍຂະໜົມເພິ່ນກິນເດີ ເພິ່ນໃຫ້ກິນຢູ່ດອກ. ກິນໃຫ້ເຕັມທີ່ໂລດຄັບ ມື້ນີ້ເພິ່ນເອົາມາແຈກຢູ່ແລ້ວ. ຜູ້ໃດຢາກກິນສາມຫໍ່ສີ່ຫໍ່ ກິນເຂົ້າໄປໂລດຄັບ ກິນຟຣີ. ກາແຟພຸ້ນນັ້ນ ເພິ່ນໃຫ້ກິນສ່ຳເຮົາຊິກິນຄັບມື້ນີ້. ຜູ້ໃດງ່ວງນອນກໍອອກໄປກິນກາແຟນະຄັບ. ດີບໍ່ແນວນີ້? ດີເດ້ເນາະ. ເພາະວ່າໃຄກວ່າຊິໃຫ້ຄະນະກຳມະການເພິ່ນຫອບເມືອຕົວະ. ດຽວກຳມະການເພິ່ນແບ່ງກັນເມືອ ດຽວເຮົາຟ້າວໄປຂໍໄວ້. ມື້ນີ້ບໍລິສັດເຮົາມີໃຫ້ຫຼາຍຢ່າງນະຄັບ. ມີຂອງແຈກຂອງແຖມໃຫ້ທ່ານພ້ອມ ແລ້ວຍັງມີຈັບສະຫຼາກພ້ອມນະຄັບ. ສຳລັບຜູ້ທີ່ຊື້ສິນຄ້າມື້ນີ້ ໄດ້ໂປຣໂມຊັນ ໄດ້ຈັບສະຫຼາກນະຄັບ. ແລ້ວຜູ້ໃດຊື້ສິນຄ້າທີ່ເພິ່ນຕຽມໄວ້ ທ່ານຍັງຊິໄດ້ລົງງານປາຕີ້ ຮ່ວມງານປາຕີ້ພ້ອມ. ງານປາຕີ້ເຮົາມື້ອື່ນນະຄັບ ມື້ອື່ນເຮົາຊິມີງານປາຕີ້ຢູ່ແພຄຳຟອງ ມີວົງດົນຕີ ວົງບັກໃຫຍ່ພຸ້ນເດ້. ຫາງເຄື່ອງຊິບໍ່ໃສ່ອີ່ຫຍັງເລີຍ. ສຳລັບຜູ້ຊາຍເຮົາຄວນຊິໄປນະ. ຜູ້ໃດບໍ່ທັນມີລູກມີເມຍກໍຄວນໄປ ຜູ້ໃດມີລູກມີເມຍແລ້ວ ຄິດວ່າຈະປະລູກປະເມຍກໍໄປ. ເພາະວ່າຫາງເຄື່ອງເຂົາບໍ່ໃສ່ອີ່ຫຍັງເລີຍເດ້ມື້ອື່ນນີ້. ຜູ້ໃດລະພາເມຍມານຳແດ່ມື້ນີ້? ມີແຕ່ສາລະວັນມັນພາມານຳ ບໍ່ໄດ້ນຳເຂົາດອກຊັ້ນ. ໝູ່ໃດບໍ່ໄດ້ນຳເຂົາແລ້ວ ຄັນເປັນແນວນັ້ນເນາະ. ນັ່ງໂຕະຕົງໆຄັບ ດຽວເຮົາຊິເຂົ້າສູ່ພິທີການກັນນະຄັບ ເພາະວ່າມື້ນີ້ເຮົາຊິມີພິທີເປີດກ່ອນນະຄັບ ຊຶ່ງເຮົາໄດ້ຮັບກຽດຈາກທາງທ່ານຮອງປະທານເນາະ ນະຄັບ ເພິ່ນເຂົ້າມາຮ່ວມ ແລ້ວມື້ນີ້ເພິ່ນຍັງຊິໄດ້ມາໃຫ້ຄວາມຮູ້ພີ່ນ້ອງບັກຫຼາຍເລີຍນະຄັບ ກ່ຽວກັບເລື່ອງການເຮັດກະເສດ ເຮັດແບບໃດມັນດີ ເຮັດແບບໃດບໍ່ດີ ເຮັດແບບໃດທ່ານຊິລວຍ ເຮັດແບບໃດທ່ານຊິບໍ່ລວຍນະຄັບ. ເພາະສະນັ້ນນະຄັບ ທ່ານຕ້ອງຟັງແລ້ວກໍຈຳເອົາໄປດີໆນະຄັບ. ແນວໃດບໍ່ດີຖິ້ມໄວ້ນີ້ນະຄັບ ແນວໃດດີໆທ່ານຕຽມໂຕໄວ້ນະຄັບ ເອົາໄປເຮັດໃຫ້ມັນໄດ້ຜົນປະໂຫຍດ. ປຸ໋ຍນະຄັບ ຫາປຸ໋ຍດີໆໄປໃສ່ ແລ້ວທ່ານຈັ່ງຊິໄດ້ໝາກໄດ້ຜົນມັນຫຼາຍ ແລ້ວທ່ານຊິໄດ້ເງິນຫຼາຍເນາະ. ນັ່ງໂຕະຕົງໆ ຄັນຜົມນັບໜຶ່ງ ໃຫ້ທ່ານຕົບມືເທື່ອໜຶ່ງເດີ. ໄດ້ຢູ່ບໍ່? ໄດ້ຫຼືບໍ່ໄດ້? ໄດ້ສອງຄົນ ທີ່ເຫຼືອບໍ່ໄດ້ເລີຍບໍ່? ອັນຕົບມືເທື່ອໜຶ່ງນີ້ບໍ່ໄດ້ເລີຍບໍ່? ໄດ້ບໍ່ໄດ້? ໄດ້ບໍ່ໄດ້? ກໍເປັນຕາຈັ່ງຊີ້ແມ່ນແລ້ວເນາະ. ລອງເບິ່ງ ໜຶ່ງ. ໂອ້ຍ ຄັນເວົ້າແລ້ວວ່າໄດ້ ມັນບໍ່ແມ່ນໄດ້ດອກຈັ່ງຊັ້ນ. ເລີ່ມຊິໄປທົ່ວທີບທົ່ວແດນແລ້ວເດ. ເອົາໃໝ່ ເອົາ ໜຶ່ງ. ເລີ່ມແລ້ວ ເລີ່ມຊິເປັນຂົວເຂົ້າຕອກແຕກແລ້ວ. ກຳລັງສວນສຽດສວນສຽດຂຶ້ນ. ເອົາ ໜຶ່ງ ໜຶ່ງ. ເລີ່ມໄຄແນ່ຂຶ້ນມາໜ້ອຍໜຶ່ງ. ຄັນຂ້າພະເຈົ້ານັບສອງ ໃຫ້ທ່ານກຳກຳປັ້ນຂຶ້ນມາແລ້ວຮ້ອງດັງໆວ່າ ພາສໂກລາວ. ໄດ້ບໍ່? ເອົາ ໄດ້ອີກແລ້ວ ໄດ້ແນ່ນອນຢູ່ຕົວະເນາະ. ໂອ້ ໄດ້ນອນແລ້ວວ່າ ໄດ້ນອນແລ້ວວ່າ. ເອົາ ນອນກໍນອນ. ເອົາ ສອງ. ໂອ້ຍ ວ່າແມ່ນຄົນບໍ່ໄດ້ກິນເຂົ້າ. ເອົາໃໝ່ ສອງ ສອງ. ໂອ້ຍ ພາສໂກລາວ ພາສໂກລາວ ໃກ້ມາຊັດໆ ນີ້ແມ່ນລະເນາະ. ອັນໃດກັນແນ່ນະ ພາສໂກລາວຊັ້ນຕົວະ. ມັນບໍ່ແມ່ນວ່າຍາວໄປເລື້ອຍໆ ເດ້ດຽວນີ້. ເອົາໃໝ່ ເອົາ ສອງ ສອງ. ນີ້ຈະແມ່ນແນ່ ຈະແມ່ນຄົນທີ່ຢູ່ນຳກັນໄດ້ດົນເນາະ. ຖ້ານັບສາມ ໃຫ້ພີ່ນ້ອງຍົກນິ້ວຂຶ້ນມານິ້ວໜຶ່ງ ແລ້ວບອກວ່າ ທີໜຶ່ງ ໄດ້ບໍ່? ໄດ້ ບ້າ ໄດ້ອີກແລ້ວເວີຍ. ໄດ້ກໍໄດ້ວ່າ. ເອົ້າ ສາມ ແມ່ນອີ່ຫຍັງລະ? ເຂົາໃຫ້ທີ ບໍ່ແມ່ນໃຫ້ກົດໄລເດ້. ຢ່າໄປກົດໄລເດ້ລະເນາະ. ທີໜຶ່ງ ສຸດເທື່ອ ເອົາໄໝ? ເອົາ ສາມ ສາມ ໂອເຄ ເອົາ ໜຶ່ງ. ໂອ້ຍ ຍັງຊິມາສີ່ໜຶ່ງນຳໝູ່ຢູ່. ໂອ້ຍເນາະ ໜຶ່ງໃຫ້ເຮັດຫຍັງ ໜຶ່ງ? ແລ້ວທີໜຶ່ງນຳໝູ່ມາອີກຢູ່. ເອົາໄໝ? ເອົາ ໜຶ່ງ ໜຶ່ງ ສອງ. ຊິເອົານີ້ ເອົາແນວໃດ? ຊິເອົາຕົບມື ຫຼື ຊິເອົາພາສໂກ? ເອົາແນວໃດ? ເອົາ ສອງ ສາມ. ໂອ້ຍ ຍັງຊິແກ່ງເຂົ້າປັ້ນຂຶ້ນມາຢູ່ວ່າ. ນະຄັບ ດຽວເຮົາເຂົ້າສູ່ພິທີການກັນນະຄັບ ເພື່ອບໍ່ເປັນການເສຍເວລາ. ທ່ານຕັ້ງໃຈນະຄັບ. ໃນຊ່ວງນີ້ນະຄັບ ເຮົາຊິທຳພິທີເປີດເພື່ອເປັນທາງການກັນ ແລະ ຈັ່ງຊິເຂົ້າສູ່ເລື່ອງອັນກັນນະຄັບ. ໃນຊ່ວງນີ້ນະຄັບ ຂໍກາບຮຽນເຊີນທ່ານຮອງປະທານ ທ່ານອາຈານເພັດສະຫຽງ ຈະເລີນພັນຄັບຜົມ. ເຈົ້າ ຖືວ່າສະບາຍດີເປັນທາງການເນາະ. ຖືວ່າພໍ້ໃບໜ້າໃບຕາໃໝ່ໆເນາະ ຖືວ່າຫຼາຍທ່ານທີ່ອາດຈະເຄີຍເຂົ້າມາ ຫຼື ບໍ່ເຄີຍເຂົ້າມາເນາະ ແຕ່ວ່າມື້ນີ້ກໍເປັນການດີເນາະ ທີ່ເຮົາໄດ້ມາເຫັນໜ້າເຫັນຕາກັນເນາະ ໃນງານເຕົ້າລວມເນາະ ຄວາມສາມັກຄີກໍວ່າແມ່ນ ໃນການເຄື່ອນໄຫວ ຊິເປັນດ້ານທຸລະກິດ ຫຼືວ່າເປັນຜູ້ປະກອບການຕ່າງໆ ທີ່ເຂົ້າມາຮ່ວມງານໃນວັນນີ້ເນາະ ກໍເປັນການດີອີກເທື່ອໜຶ່ງເນາະ. ກ່ອນອື່ນຂ້າພະເຈົ້າຂໍແນະນຳຕົວເນາະ ຂ້າພະເຈົ້າຊື່ ເພັດສະຫຽງ ຈະເລີນພັນເນາະ ເປັນນາມຮອງປະທານບໍລິສັດພາສໂກລາວເນາະ ໃນການຢູ່ໃນຄະນະຂັບເຄື່ອນລະບົບເນາະ 31P Academy ແລະກະລະບົບໃນການຂັບເຄື່ອນໃນທົ່ວປະເທດເນາະ ການກິດຈະກຳຕ່າງໆເນາະ ຂ້າພະເຈົ້າໄດ້ເປັນອີກໜຶ່ງສ່ວນໃນການຂັບເຄື່ອນຮ່ວມກັບບໍລິສັດເນາະ. ສັນວ່າລົງທຸກຈຸດທຸກບ່ອນເນາະ ກໍແມ່ນຄະນະຂອງທີມງານເຮົາເນາະ ລ້ວນແລ້ວແຕ່ລົງດ້ວຍມີພາວະເນາະ ໃນການເຄື່ອນໄຫວດ້ານການກະເສດເນາະ ທີ່ວ່າເຮົາກໍໄດ້ເຫັນກັນຫຼາຍພື້ນທີ່ເນາະ. ເຊິ່ງວ່າມື້ນີ້ກໍເປັນການດີລະ ທີ່ວ່າເຮົາໄດ້ມາພົບກັນ ທີ່ວ່າເຫັນໃບໜ້າໃບຕາຈິງ ບາງຄົນເຫັນກັນແຕ່ໃນໂທລະສັບແມ່ນບໍ່? ຫຼືວ່າຜູ້ເຫັນກັນແດ່ກໍມີເນາະ ຜູ້ໄດ້ໄປທ່ຽວໄປກ່ອນມີບໍ່? ມີຢູ່ເນາະ. ກໍດີແຫຼະເນາະ ແຕ່ວ່າກໍພາທີມງານມາຮ່ວມໃນງານຕື່ມເນາະ ເພື່ອວ່າໃຫ້ເຂົາເຫັນຄວາມເປັນຈິງໃນບໍລິບົດຂອງບໍລິສັດເຮົານີ້ເນາະ. ສັນເພື່ອໃຫ້ວາລະຂອງເຮົາໄປຕາມເວລາເນາະ ເພື່ອໃນການເປີດງານເນາະ. ກ່ອນອື່ນກໍສະແດງຄວາມນັບຖືເນາະ ມາຍັງປະທານບຸນທົງ ພາພອນເນາະ ເປັນນາມຂອງປະທານບໍລິສັດພາສໂກລາວ ແລະ ເປັນຄະນະຂອງບໍລິສັດໂດຍຕົງເນາະ ແລ້ວກະຮັກແພງເນາະ ມາຍັງບັນດາຜູ້ນຳເນາະ ແລ້ວກະບັນດາຜູ້ປະກອບການເນາະ ຫຼືວ່າສະມາຊິກເຮົາຕ່າງໆ ທີ່ເຂົ້າຮ່ວມງານວັນນີ້ເນາະ ທີ່ໃຫ້ກຽດເຂົ້າຮ່ວມງານ ແລ້ວກະໃນການຮ່ວມງານເທົ່ານີ້ເນາະ ກະໃຫ້ທຸກທ່ານເນາະ ເກັບເອົາຂໍ້ມູນຕ່າງໆຂອງບໍລິສັດ ຂອງເນື້ອລາວເນື້ອໃນ ນະໂຍບາຍຕ່າງໆນີ້ ທີ່ທາງບໍລິສັດເຮົາຈະສື່ສານໃຫ້ເຫັນເນາະ ໃນການເຄື່ອນໄຫວເນາະ ຕົວສິນຄ້າດີແບບໃດເນາະ. ເຊິ່ງວ່າບໍລິສັດເຮົາກໍມີຕົວສິນຄ້າມີສອງຢ່າງເປັນຫຼັກເນາະ ຊິເປັນທາງການກະເສດ ກັບເລື່ອງລາວຂອງປຸ໋ຍເນາະ. ອັນທີສອງມາກໍແມ່ນເລື່ອງລາວເລື່ອງສຸຂະພາບເນາະ ມີສອງຢ່າງຫຼັກໆ ແຕ່ວ່າເຮົາຊິເກັບກຳເອົາບໍລິບົດຕົວໃດເຂົ້າມາເປັນສ່ວນໜຶ່ງຂອງຮ່າງກາຍ ສ່ວນໜຶ່ງຂອງຕົວ ເອີ້ນວ່າຕົວພື້ນເຮົາເນາະ ກະພະຍາຍາມເກີດແຕກໄປນຳກັນເນາະ. ເຊິ່ງວ່າມື້ນີ້ມີທາງວິຊາການເພິ່ນໜ້າຈະກະກຽມຂໍ້ມູນທີ່ວ່າຄົບເຊັດເນາະ ເຮົາກະຈົດແຕ້ມ ສ່ວນໃດທີ່ຂາດກະໄປເຕີມໃສ່ເນາະ ຕົວໃດທີ່ມັນລົ້ນກະຕັດອອກ ມັນຊິໜັກສະໝອງ ເອົາສ່ຳພໍດີງາມກັບເມືອເນາະ ໃນການເຄື່ອນໄຫວຂອງເຮົາແຫຼະເນາະ ໃນການເຄື່ອນໄຫວເນາະ ຕາມພື້ນທີ່ຂອງເຮົາຫັ້ນເນາະ. ສຳລັບກ່ອນຊິເຂົ້າໃນຂອງງານເນາະ ຂ້າພະເຈົ້າກະຊິເກີ່ນໃຫ້ເຫັນເນາະວ່າທີ່ໄປທີ່ມາການບໍ່ເກີດຂອງບໍລິສັດພາສໂກລາວເຮົາມາແບບໃດເນາະ ເບື້ອງຕົ້ນໃນຮູບແບບຂອງບໍລິສັດເຮົານີ້ເນາະ ແລະກະບໍລິສັດເຮົາເລີ່ມເຕີບໂຕເປັນຈັ່ງໃດເນາະ. ຢາກໃຫ້ທຸກທ່ານມີຄວາມເຂົ້າໃຈເນາະວ່າບໍລິສັດພາສໂກເນາະ ມັນເປັນບໍລິສັດບໍ່ແມ່ນວ່າມາລຳມາລອຍເນາະ ເປັນບໍລິສັດທີ່ວ່າມີຂອບເຂດ ມີຂະບວນການໃນການຂັບເຄື່ອນເນາະ ມີອົງການຈັດຕັ້ງເນາະ ມີບັນດາພາກສ່ວນທີ່ເຂົ້າຮ່ວມງານຂອງເຮົາທຸກງານ ໂດຍທີ່ວ່າມີພາກລັດເຂົ້າຮ່ວມເນາະ. ເຊິ່ງວ່າມື້ນີ້ແຫຼະ ທຸກທ່ານກໍຈະໄດ້ຮູ້ບັນດາເນື້ອໃນຕ່າງໆຂອງເຮົາເນາະ. ທີ່ຈິງບໍລິສັດເຮົາຊື່ບໍລິສັດພາສໂກລາວເນາະ ຂາອອກຂາເຂົ້າຈຳກັດພຽງຜູ້ດຽວເນາະ ສຳນັກງານຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊນີ້ເນາະ ເຊິ່ງວ່າຫຼາຍທ່ານອາດຈະເຫັນ ອາດຈະຮູ້ແລ້ວກໍມີເນາະ ແຕ່ວ່າກະ ຜູ້ທີ່ບໍ່ທັນມາກໍເລົ່າສູ່ກັນຟັງຕື່ມເນາະ. ມື້ນີ້ຂ້າພະເຈົ້າຊິເກີ່ນເລື່ອງໄປ ໃຊ້ເວລາບໍ່ດົນເນາະ ປະມານໝ່ອງ 10 ກວ່ານາທີ ຫຼື 20 ນີ້ແຫຼະເນາະ. ຊັ້ນວ່າບໍ່ເກີດເນາະ ກໍຄືເບື້ອງຕົ້ນເນາະ ບໍລິສັດພາສໂກ ເບີວາຍ ເປັນບໍ່ເກີດຂອງພາສໂກລາວເນາະ ເປັນເບື້ອງຕົ້ນທີ່ວ່າເຮົາໄດ້ດຳເນີນທຸລະກິດຮ່ວມກັນເນາະ ເຊິ່ງວ່າປັດຈຸບັນເຄື່ອນໄຫວໄດ້ສີ່ປະເທດເນາະ ມີໄທ ມີລາວ ມີກຳປູເຈຍ ມຽນມາເນາະ ສີ່ປະເທດ ເຊິ່ງເຮົາມີດ້ານເອກະສານທີ່ວ່າຄົບເຊັດເນາະ ທຸກປະເທດຈະມີເອກະສານນິຕິກຳຕ່າງໆທີ່ຮອງຮັບແຕ່ລະກົດໝາຍຂອງແຕ່ລະປະເທດເນາະ ເຊິ່ງໃນນີ້ມີທັງທ່ານບອດອິດສະເອນເນາະ ທຳລົງວັດວົງສາ ເຊິ່ງເພິ່ນເປັນຜູ້ກໍ່ຕັ້ງບໍລິສັດເນາະ ຊື່ບໍລິສັດພາສໂກ ເບີວາຍ. ຈາກນັ້ນກໍມີທັງທ່ານທະນະພອນ ວົງກຳໄລ ເປັນຄອບຄົວຂອງເພິ່ນເນາະ ເປັນການດູແລບໍລິຫານຮ່ວມກັນເນາະ ເປັນສອງທ່ານນີ້ເນາະ. ສຳລັບບໍລິສັດຄ່ອຍເຕີບໂຕໄປເນາະ ຄ່ອຍເຕີບໂຕໄປເລື້ອຍ ແລ້ວກະເພິ່ນເນາະ ກໍມີການເຄື່ອນໄຫວເນາະ ໃນຫ້າບໍລິສັດເນາະ ມີຫ້າບໍລິສັດເນາະ ແຕ່ລະບໍລິສັດເນາະ ທີ່ກໍ່ເກີດຂຶ້ນມາ ກໍລ້ວນແລ້ວແຕ່ທາງບອດອິດສະເອນເປັນຜູ້ກໍ່ຕັ້ງເນາະ ເປັນຜູ້ກໍ່ຕັ້ງເນາະ ໃນການບໍລິຫານເນາະ ຊິເປັນບໍລິສັດກ່ຽວກັບໄລຟ໌ສະໄຕລ໌ເນາະ ຈັ່ງຊີ້ ຕໍ່ມາກໍບໍລິສັດພາສໂກ ເບີວາຍ ຕໍ່ມາກໍບໍລິສັດໂກໄດມອນ ຕໍ່ມາບໍລິສັດນາງຟ້າອິນເຕີ ຕໍ່ມາແມ່ນບໍລິສັດເກົ້າກະເສດ EEC ເນາະ ຫ້າບໍລິສັດທີ່ເພິ່ນຕັ້ງມາແລ້ວເນາະ ເຊິ່ງວ່າບໍ່ແມ່ນແຕ່ບໍລິສັດດຽວເນາະ ທີ່ເພິ່ນໄດ້ເຮັດດ້ານທຸລະກິດຝ່າຍນີ້ ສະນັ້ນວ່າຄວາມໝັ້ນຄົງແມ່ນຊັດເຈນຢູ່ແລ້ວເນາະ. ຕໍ່ມາກໍມີທາງທ່ານທະນະພອນເນາະ ເຊິ່ງເປັນຄອບຄົວເພິ່ນແມ່ນດູແລເຊັ່ນດຽວກັນເນາະ ດູແລເລື່ອງທຸລະກິດເຊັ່ນດຽວກັນເນາະ ແຕ່ວ່າເພິ່ນຈະເກັ່ງຄົນລະຢ່າງ ຜູ້ໜຶ່ງເກັ່ງເລື່ອງການກະເສດເນາະ ສຸຂະພາບພືດ ຜູ້ໜຶ່ງເກັ່ງເລື່ອງສຸຂະພາບຄົນເນາະ ແຍກກັນໄປ ເພາະວ່າເພິ່ນ ວຸດທິເພິ່ນກະຈົບ ກໍຄືກ່ຽວກັບແພດແຜນໄທວ່າຊະ ຕົວນີ້ເນາະ ເພິ່ນຈົບຝ່າຍຕົວນີ້ ຈັ່ງວ່າໄດ້ມາຜ່ານຂະບວນການຕົວນີ້ເນາະ ແລ້ວກໍຜະລິດຢາອອກມາກິນເອງ ຈົນຮູ້ສຶກໄດ້ວ່າມັນດີ ແລະ ຕອບໂຈດເນາະ ຈັ່ງວ່າໄດ້ມາເອົາອອກມາຈຳໜ່າຍສູ່ທ້ອງຖິ່ນເຮົາ ໃຫ້ຊ່ວຍເສີມສ້າງເນາະ ຕົວນີ້ເລື່ອງສຸຂະພາບເປັນຫຼັກເນາະ ແລະ ກໍຄ່ອຍເຕີບໂຕໄປເລື້ອຍໆເນາະ ອອກຂ່າວ ອອກໜັງສືພິມໜ້າໜຶ່ງບໍ່ ຈັ່ງຊີ້ເນາະ ແຕ່ໜັງສືພິມເນາະ ກໍຄ່ອຍຂະຫຍາຍຕົວອອກໄປ ອອກໄປເນາະ ຈົນເຂົ້າສູ່ AEC ວ່າຊະເນາະ ນີ້ເພິ່ນກໍມີຂະບວນການຂັບເຄື່ອນ ແລະ ທຸກຕົວຂອງເພິ່ນເນາະ ແມ່ນຈະມີການຮອງຮັບເນາະ ການຮອງຮັບຈາກເບື້ອງພາກລັດບໍ່ເນາະ ດ້ານນິຕິກຳບໍ່ ຊີ້ເນາະ ກໍຄືເປັນໃຫຍ່ ອຢ ຕ່າງໆເນາະ ແລ້ວກໍຮັບລາງວັນ ຄືທີ່ລາງວັນປີ 2019 Top Brand Award ເນາະ ຕົວສິນຄ້າທຸກຕົວທີ່ເອົາມາຈາກປະເທດໄທເນາະ ແມ່ນຜ່ານຂະບວນການທີ່ຖືກຊິງລາງວັນມາແລ້ວເນາະ ແລ້ວກໍຜ່ານຂະບວນການຂອງພາກລັດເພິ່ນທີ່ໄດ້ມາແລ້ວເນາະ ຖືວ່າເຊັດທຸກຕົວວ່າຊະເນາະ ໃນນີ້ ສິນຄ້າເພິ່ນທຸກຕົວແມ່ນຜ່ານຂະບວນການທີ່ຖືກຕ້ອງ ຖືກໃຈ ຖືກກົດໝາຍເນາະ ທຸກຂະບວນການຕົວນີ້ ເປັນຂອງ ແລ້ວກໍມີຄອບຄົວຂອງເພິ່ນເນາະ ທີ່ພາສໂກໄທເນາະ ກໍຄືເປັນຄອບຄົວໃຫຍ່ເນາະ ຖ້າທຽບໃສ່ລາວເຮົາກໍໃຫຍ່ຄືກັນ ເຮົາກໍໃຫຍ່ ເພິ່ນກໍໃຫຍ່ຄືກັນເນາະ ບັນດາສະມາຊິກຕ່າງໆເນາະ ໃຫ້ເບິ່ງຄ່າວໆໄປ ແລ້ວກໍມີສຳນັກງານເພິ່ນເນາະ ສຳນັກງານເພິ່ນຕັ້ງຢູ່ອິມພີຣຽວລາດພ້າວເນາະ ອິມພີຣຽວລາດພ້າວນີ້ເປັນສຳນັກງານໃຫຍ່ຂອງພາສໂກ ເວີລວາຍເນາະ ຕໍ່ມາກໍຂະຫຍາຍອອກມາກ່ຽວກັບສາຂາ ແຕ່ລະສາຂາເນາະ ສາຂານີ້ຈັນທະບູລີເນາະ ຕໍ່ມາກໍແມ່ນຄຳໂບເດຍເນາະ ຕໍ່ມາຈຶ່ງມຽນມາເນາະ ແຕ່ລະປະເທດຈະມີນິຕິກຳ ຂະບວນການຂອງເບື້ອງກົດໝາຍຮອງຮັບເບິດທຸກຕົວເນາະ ຕໍ່ມາກໍແມ່ນປະເທດລາວເຮົາເນາະ ເຊິ່ງປະເທດລາວເຮົາຊື່ບໍລິສັດພາສໂກລາວ ຂາອອກຂາເຂົ້າຈຳກັດພຽງຜູ້ດຽວເນາະ ແລ້ວກໍມີຂະບວນການດູແລດ້ານກົດໝາຍທີ່ຊັດເຈນເນາະ ທີ່ຊັດເຈນ ເຊິ່ງດູແລດ້ວຍທັງທ່ານທົງໄຊເນາະ ທົງໄຊ ວິຊາ ກໍບໍ່ແມ່ນ ຫຼືວ່າອາຈານບຸນທົງ ພາພອນເນາະ ກໍແມ່ນຄືກັນ ບາງຄົນເອີ້ນແບບໜຶ່ງ ບາງຄົນເອີ້ນແບບໜຶ່ງ ແຕ່ວ່າແມ່ນເບິດສອງເນາະ ແມ່ນເບິດສອງເນາະ ເຊິ່ງເພິ່ນຮັບຜິດຊອບ ນີ້ກໍແມ່ນໃບທະບຽນທາງລາວເຮົາ ຖືກຕ້ອງຕາມຂະບວນການເນາະ ທຸກຂະບວນການເລີຍເນາະ ເປັນທະບຽນວິສາຫະກິດ ໃບອະນຸຍາດດຳເນີນທຸລະກິດຕ່າງໆຂອງເຮົາເນາະ ການເສຍອາກອນຂອງເຮົາທຸກເດືອນເນາະ ທຸກເດືອນ ແລ້ວກໍມີການປະສານສົມທົບກັບພາກລັດເຮົາທຸກຂະບວນການເນາະ ຊິເປັນທັງອາກອນ ຊິເປັນທັງທີ່ປຶກສາບັນຊີເນາະ ການສະຫຼຸບບັນຊີທຸກເດືອນ ທຸກໄຕມາດເນາະ ແລ້ວກໍທຸກປີເຮົາໄດ້ສະຫຼຸບເນາະ ແຕ່ລະປີມັນກໍເປັນການສະຫຼຸບຕາມຂັ້ນຕອນເນາະ ແລ້ວກໍມີການອະນຸຍາດຈາກເຈົ້າໜ້າທີ່ທຸກຂະບວນການເນາະ ມີການຕິດຕາມບັນຊີ ແລ້ວກໍຕົວສຳຄັນເນາະ ການທີ່ທ່ານຊື້ປຸ໋ຍເນາະ ໃຫ້ເຂົ້າໃຈວ່າຕ້ອງມີຂະບວນການຕົວນີ້ ຄືໃບທະບຽນຫຸ້ນເດີ ໃບທະບຽນຫຸ້ນ. ຄັນບໍ່ມີໃບທະບຽນຫຸ້ນ ຄືຄົນນັ້ນແມ່ນບໍລິສັດນັ້ນບໍ່ສາມາດເຂົ້າຮ່ວມ ເອີ້ນວ່າຖືກຕ້ອງຕາມກົດໝາຍໄດ້. ແຕ່ວ່າປຸຍດີກໍຢ່າ ໃຫ້ເຂົ້າໃຈເດີ ປຸຍດີກໍຢ່າ ແຕ່ວ່າມັນຕ້ອງມີຂະບວນການກົດໝາຍຮອງຮັບນະ. ຄັນກົດໝາຍຮອງຮັບ ສະແດງວ່າເຂົາສາມາດລົງເປີດໜ້າຂາຍໄດ້ເລີຍທຸກຂະບວນການເນາະ. ຢາກໃຫ້ທຸກທ່ານເຂົ້າໃຈ ນີ້ຄືເຮົາມີໃບທະບຽນຫຸ້ນທີ່ຮອງຮັບເບິດເນາະ ຜ່ານຈາກກົມ ເອີ້ນວ່າກົມທະບຽນຫຸ້ນຕ່າງໆເນາະ. ແລ້ວກໍເຮົາຍັງມີໂຮງງານຈັດຕັ້ງຕາມຂະບວນການຂອງພາກລັດເຊັ່ນດຽວກັນ ເຊັ່ນ ມີປະທານ ຮອງປະທານ ມີ ຜອ ຕ່າງໆ ແລ້ວກໍອະນຸກຳມະການເຮົາແຕ່ລະພາກສ່ວນເນາະ. ນີ້ເປັນໂຄງຮ່າງຂອງເຮົາ ແບບດຽວກັບພາກລັດທຸກທ່ານເນາະ ເຊັ່ນດຽວກັນເນາະ. ຊັ້ນວ່າດີກຣີຂອງປະທານເນາະ ເພິ່ນກະຈົບມາບໍ່ທຳມະດາເດ້ເນາະ ອາຈານບຸນທຸງ ພາພອນເນາະ. ຊັ້ນຄືວ່າຄົນທຳມະດາທີ່ບໍ່ທຳມະດາເນາະ ຫຼາຍທ່ານອາດຈະເຫັນ ອາດຈະຮູ້ລາວເນາະ. ບາງຄັ້ງກໍແນມເບິ່ງຄືຄົນທຳມະດາ ແຕ່ວ່າໃນມັນສະໝອງຂອງລາວມັນບໍ່ທຳມະດາເນາະ ແນມເຈ້ຍໃຫ້ເປັນເງິນໄດ້ເລີຍ. ບໍ່ແມ່ນເສກເດີທຸກທ່ານເດີ ເອີ້ນວ່າເຈຍລະໄນດ້ານກົບຄິດເນາະ. ສາມາດ ເອີ້ນວ່າມິກອັນດຽວສາມາດຂາຍໄດ້ຫ້າຄົນໄດ້ ມິກອັນດຽວເນາະ. ອັນນີ້ໄປສຶກສາຕື່ມມາແນວໃດເນາະ ແຕ່ວ່າລາວບໍ່ທຳມະດາແນ່ນອນເນາະ ທຸກທ່ານເນາະ. ສະຫວັນນີ້ກໍຈົບມາຈາກໃສເນາະ ທີ່ຈິງດີກຣີເພິ່ນເນາະ ເບື້ອງຕົ້ນລາວກໍຈົບກ່ຽວກັບຄູ ເອົາງ່າຍຊະເນາະ. ດີກຣີເພິ່ນຄູເດ້ ຊັ້ນສູງ ແລ້ວກໍເພິ່ນສ່ວນໃຫຍ່ເວົ້າພາສາລາວບໍ່ຄ່ອຍເກັ່ງແຕ່ກ່ອນເດີ ແຕ່ມາຢູ່ນຳຂ້າພະເຈົ້າແລ້ວເວົ້າເປັນແດ່ເນາະ. ເປັນຫຍັງ? ເພາະວ່າສ່ວນໃຫຍ່ເພິ່ນຢູ່ກັບຕ່າງປະເທດ ຢູ່ກັບຕ່າງປະເທດເນາະ. ເພິ່ນ ຕະກີ້ເພິ່ນເປັນອຳນວຍການສອນໂຮງຮຽນມົງເດືອນ ຫຼາຍຄົນອາດຈະຮູ້ເນາະ ມົງເດືອນບອກກ່ຽວກັບພາສາອັງກິດ ສອນໂຮງຮຽນພາສາອັງກິດເປັນຕົ້ນເນາະ. ຂ້າພະເຈົ້າຊ່ວງໜຶ່ງກໍໄດ້ໄປສຶກສານຳເພິ່ນເນາະ ABCD ນະ ບໍ່ທຳມະດາແຕ່ວ່າເນາະ. ກໍໄດ້ ຄືວ່າແຕ່ຂະບວນການທີ່ມີເນາະ ແມ່ນເພິ່ນຈະດູແລເລື່ອງໂຕນີ້ເມື່ອກ່ອນເນາະ ເພາະວ່າເພິ່ນກໍໄດ້ໄປພາກເປັນກອກເປັນໄກທຸກຂະບວນການ ເພິ່ນຖືວ່າຜ່ານເບິດເນາະ. ໂຕນີ້ແມ່ນສ່ວນໃຫຍ່ເປັນພາສາອັງກິດໂຕນີ້ເນາະ ດີກຣີຂອງເພິ່ນເນາະ ຈົບຊັ້ນສູງ. ແລ້ວກໍຕໍ່ມາດີກຣີທີສອງເພິ່ນ ເປັນຫຍັງເພິ່ນຕ້ອງມາເຮັດຈຸດນີ້ອີກເນາະ? ຈຸດນີ້ເພິ່ນຈົບເນາະ ຂາຍຕົງ ເອີ້ນວ່າແຫ່ງປະເທດໄທ. ຄົນລາວຄົນທຳອິດແມ່ນປະທານທຸງໄຊເນາະ ແລະ ຂະໜາດທີ່ເປັນຄົນສຸດທ້າຍຂອງປະເທດລາວເຊັ່ນດຽວກັນ ທີ່ຈົບໂຕນີ້. ບໍ່ມີໃຜທີ່ໄປຈົບໂຕນີ້ເນາະ ຈົບຂາຍຕົງຄືເຮົາຈັ່ງຊີ້ແຫຼະ ຂະບວນການໂຕນີ້ເນາະ ເປັນຫຼັກຂະບວນການໂຕນີ້ເນາະ ເຊິ່ງວ່າຂາຍຕົງແຫ່ງປະເທດໄທ ແລະ ໄດ້ໃບ ຄືໃບປະກາດກໍແມ່ນເນາະ ໄດ້ໃບປະກາດກໍແມ່ນເນາະ ທີ່ເພິ່ນໄດ້ໂຕນີ້ເຂົ້າມາ ຈຶ່ງວ່າມີການຂະຫຍາຍໄປເລື່ອງຫຼັກທຸລະກິດ ທຸລະກິດທີ່ມີການຮອງຮັບເນາະ ທີ່ມີການຮອງຮັບ. ອັນນີ້ຄືດີກຣີຂອງປະທານເຮົາເນາະ ຖືວ່າເປັນຄົນທຳອິດຂອງປະເທດລາວ ແລະ ໜ້າຈະເປັນຄົນສຸດທ້າຍຂອງປະເທດລາວ ເພາະວ່າບໍ່ມີໃຜໄປຮຽນແລ້ວເນາະ. ເພາະວ່າການໄປຮຽນໂຕນີ້ ຄືມັນຈະເວົ້າແຕ່ເລື່ອງພາສາອັງກິດເປັນສ່ວນໃຫຍ່ເນາະ ຢູ່ປະເທດໄທ ຢູ່ປະເທດໄທເນາະ. ເກັ່ງບໍ່ທຸກທ່ານ? ຖືວ່າເກັ່ງບໍ່? ຢູ່ຫັ້ນ ຂະໜາດວ່າຝັ່ງໄທເນາະ ຈົນໄດ້ຂໍໄປຢູ່ທີມເພິ່ນ ເພາະວ່າທຸກບົດຮຽນມັນເວົ້າເລື່ອງພາສາອັງກິດເບິດ ແລ້ວກໍແກ້ຫຍັງຕ່າງໆເປັນພາສາອັງກິດເບິດເນາະ ແລ້ວເພິ່ນກໍເກັ່ງເລື່ອງໂຕນີ້ເນາະ ເພາະວ່າເພິ່ນຢູ່ກັບ ເອົາງ່າຍກໍຄືເປັນໄກກໍວ່າແມ່ນ ຊ່ວງ ໂອ້ ຫຼາຍເນາະ ເພິ່ນຜ່ານປະສົບການ 10 ກວ່າປີມາແລ້ວເນາະ ເລື່ອງໂຕນີ້. ສຳລັບເພິ່ນຖືວ່າເປັນຄົນມີວຸດທິສູງວ່າຊະເນາະ. ອັນນີ້ແມ່ນທາງປະທານເນາະ ອັນນີ້ແມ່ນທາງຂ້າພະເຈົ້າເນາະ ຂ້າພະເຈົ້າເອງເນາະ ກະເປັນຮັບຜິດຊອບກ່ຽວກັບນາຍບັນຊີຂອງພລາສໂກລາວເນາະ. ປັດຈຸບັນນີ້ກະຍົງສະໝອງຢູ່ເນາະ ຫຼາຍຢ່າງວ່າຊະ ເບື້ອງພາກລັດກະມີ ເບື້ອງພື້ນທີ່ກະມີຫຼາຍຢ່າງເນາະ ແຕ່ເຮົາກະເຮັດໃຫ້ມັນສອດຄ່ອງເນາະ. ຂ້າພະເຈົ້າກະຮູ້ຈັກໄດ້ເຂົ້າຮ່ວມກັບວຽກງານຂອງທີ່ປຶກສາບັນຊີ ແລ້ວກະພະແນກການຕ່າງໆເນາະ ແລ້ວກໍມີການສະຫຼຸບ ຄືເບິ່ງແລ້ວ ຂ້າພະເຈົ້າສະຫຼຸບຜ່ານໄປເນາະ ແຕ່ວ່າມັນກໍຍັງມີການຕິດຕໍ່ບັນດາໂປຣແກຣມຕ່າງໆ ມັນບໍ່ແມ່ນວ່າເອົາເຈ້ຍໃຫ້ກັນຊື່ໆ ແລ້ວຈົບຄືກັນເນາະ ມັນມີຫຼາຍຂະບວນການເນາະ ໃນການຈ່າຍ ໃນການເສຍ ໃນການພົບປະຕ່າງໆເນາະ ອັນນີ້ເປັນອັນສຳຄັນເນາະ. ອັນນີ້ແມ່ນຂ້າພະເຈົ້າເປັນຜູ້ຮັບຜິດຊອບເນາະ ເຊິ່ງວ່າຂ້າພະເຈົ້າກໍຈົບກ່ຽວກັບສາຍໂຕນີ້ມາແຫຼະ ຈົບປະລິນຍາຕີເນາະ ຈົບປະລິນຍາຕີຂອງໂຮງຮຽນລາວນານາຊາດເນາະ ລາວນານາຊາດທີ່ຂ້າພະເຈົ້າຈົບໂຕນີ້ ແລະ ທີ່ຈິງປະສົບການຂ້າພະເຈົ້າເຮັດວຽກກ່ຽວກັບບັນຊີມາແລ້ວ 10 ກວ່າປີເນາະ ແຕ່ວ່າຢູ່ຈຸດແຫ່ງໜຶ່ງວ່າຊະເນາະ ທີ່ຜ່ານກ່ຽວກັບບັນຊີ ແລະ ຈະມາຢູ່ຈຸດນີ້ເນາະ ມາຢູ່ຈຸດນີ້. ອັນນີ້ແມ່ນປະຫວັດຂອງຂ້າພະເຈົ້າເນາະ. ຕໍ່ມາກະທາງ ຜອ ເພິ່ນເນາະ ອາຈານທັນຕິສຸກເນາະ ອາຈານທັນຕິສຸກ ພິມມະສອນ ເປັນ ຜອ ກ່ຽວກັບຂອງບໍລິສັດ ແລ້ວກໍຝ່າຍການຕະຫຼາດ ຊີ້ນຳນຳເນາະ. ລິນຍາຕີມາຄືກັນເນາະ ເປັນຢູ່ເຂດໂຮງຮຽນເນາະ ໂຮງຮຽນ ມຈ ວ່າຊະເນາະ. ນີ້ແມ່ນຂະບວນການດີທີມເນາະ. ຕໍ່ມາກໍແມ່ນສຳນັກງານຂອງເຮົາເນາະ ຢູ່ນະຄອນປາກເຊເນາະ ຢູ່ນະຄອນປາກເຊນີ້ເນາະ. ແລ້ວກໍທຸກຂະບວນການຂອງບໍລິສັດເຮົາເນາະ ແມ່ນໄປຖືກຕ້ອງແນວໃດເນາະ ມີການນຳສະເໜີກ່ອນລົງວຽກເນາະ ມີການລົງວຽກເນາະ ມີການປະສານສົມທົບ ມີຂໍ້ຕົກລົງ ຂະບວນການຂໍ້ຕົກລົງແຕ່ລະເມືອງຕ້ອງມີເນາະ. ເປັນຫຍັງຕ້ອງມີ? ເພາະວ່າເຮົາຖືກຕ້ອງ ຖືກໃຈ ແລະ ຖືກກົດໝາຍເນາະ. ສະນັ້ນເຮົາໄປທຸກບ່ອນບໍ່ໄດ້ຢ້ານ ບໍ່ໄດ້ກົວ ເພາະວ່າເຮົາໄປຖືກຕ້ອງຕາມກົດໝາຍເນາະ. ຊັດເຈນທຸກຂະບວນການເນາະ. ລົງແຕ່ລະເມືອງແມ່ນຜ່ານຂະບວນການຂອງພາກລັດຮ່ວມເນາະ. ນີ້ເປັນເມືອງປະທຸມພອນຈັ່ງຊີ້ເນາະ ກໍຮ່ວມທັງຮອງຂອງການກະສິກຳເນາະ ຂ້າພະເຈົ້າກໍເປັນປະທານເປີດຮ່ວມເນາະ. ຕໍ່ມາກໍເມືອງຊະນະສົມບູນເນາະ ຂ້າພະເຈົ້າກໍເປັນປະທານເປີດຮ່ວມເນາະ ໃນການເຄື່ອນໄຫວເນາະ ໃນການເຄື່ອນໄຫວໃນເມືອງຊະນະສົມບູນ. ຕໍ່ມາກໍເປັນເມືອງຫຍັງ ເມືອງທ່າແຕງ ມີທາງປະທານເອງໄປເປີດອົງກອນເນາະ. ດຽວນີ້ເປັນຮ່ວມຂະບວນການ ແລະ ທັງສະມາຊິກເຮົາທຸກຂະບວນການນີ້ແຫຼະເນາະ. ຕໍ່ມາຈະແມ່ນເມືອງປາກຊ່ອງ ເມືອງປາກຊ່ອງ ແລ້ວກໍມີຂໍ້ຕົກລົງຂອງທ່ານເຈົ້າເມືອງທີ່ຊັດເຈນ ຈຶ່ງວ່າໄດ້ລົງເຄື່ອນໄຫວຕາມຂະບວນການຂອງເຮົານີ້ເນາະ. ໃນນີ້ເຮົາລົງແບບໃດ? ເຮົາລົງຈະມີຕົວສິນຄ້າເນາະ ຕົວສິນຄ້າຂອງບໍລິສັດເຮົານີ້ແຫຼະ ເປັນຕົວລົງ ຊິເປັນສິນຄ້າຫຼັກ ຊິເປັນຕົວການກະເສດເນາະ ຕົວປຸ໋ຍເນາະ ມີປຸ໋ຍເມັດ ແລະ ປຸ໋ຍນ້ຳ ແລ້ວຈາກນັ້ນກໍມີຕົວສຸຂະພາບເນາະ ຕົວນີ້ມາເສີມຊ່ວຍກັນເນາະ ຂອງບໍລິສັດພັນໂກເນາະ ແລ້ວກໍມີ ອຢ ທຸກຕົວເນາະ ທຸກທ່ານ ໜ້າຈະເຂົ້າໃຈເນາະ ຄຳ ອຢ ເນາະ ເຂົ້າໃຈບໍ່? ອຢ ເຂົ້າໃຈບໍ່? ອຢ ເອກະສານຢັ້ງຢືນຕໍ່ໜ້າກົດໝາຍເນາະ ສິນຄ້າທຸກຕົວຕ້ອງມີເນາະ. ຄັນວ່າ ອຢ ບໍ່ຖືກ ສະແດງວ່າມີຄວາມສ່ຽງເນາະ ສະແດງວ່າເຮົາຜ່ານທຸກຂະບວນການຕົວນີ້ເນາະ. ສະແດງວ່ານີ້ຕົວຫຼັກເຮົາກໍຄືຕົວປຸ໋ຍເນາະ ປຸ໋ຍເກົ້າກະເສດນາໂນນີ້ເນາະ ເຊິ່ງວ່າມື້ນີ້ແຫຼະທຸກທ່ານຈະໄດ້ຂໍ້ມູນຄວາມຮູ້ເນາະ ເລື່ອງລາວຂອງຕົວປຸ໋ຍ ມັນດີອີ່ຫຍັງ ໃຊ້ແລ້ວເປັນຈັ່ງໃດເນາະ ແລ້ວກໍມີຂໍ້ ຄືວ່າແກ້ບັນຫາໄດ້ແດ່ ແລ້ວກະຕົວໃດຈຸດເສຍ ຕົວໃດຈຸດບໍ່ເສຍເນາະ ມັນຈະມີຕົວນີ້ໄປຊ່ວຍແກ້ໄຂແບບໃດເນາະ ເຊິ່ງວ່າມີວິຊາການເນາະ ທີ່ວ່າຈະຂຶ້ນມາບັນຍາຍກ່ຽວກັບຕົວປຸ໋ຍຂອງເຮົານີ້ແຫຼະ ທຸກທ່ານເນາະ ຊິເປັນທັງເມັດ ແລະ ນ້ຳເນາະ ນ້ຳກໍມີຫຼາຍສີ ແກ້ໄຂບັນຫາຫຍັງເນາະ ມື້ນີ້ທຸກທ່ານອາດຈະໄດ້ຂໍ້ມູນໄປເຕັມທີ່ເນາະ ໃນການຮັບຂໍ້ມູນເນາະ. ຊັ້ນວ່າສິນຄ້າທຸກຕົວເຮົາເດ້ວ່າດີຫຍັງແດ່ເນາະ ແລ້ວກະມັນຖືກຕ້ອງຕາມກົດໝາຍຂອງເຮົາ ຜ່ານຂະບວນການຕົວນີ້ເບິດເດີທຸກທ່ານເນາະ. ຜ່ານບົດວິໄຈ ໃບຢັ້ງຢືນບົດວິໄຈເນາະ ບໍ່ຕ້ອງຊີຣຽສເນາະ ໃນການໃຊ້ປຸ໋ຍເຮົາເນາະ. ແຕ່ວ່າມື້ນີ້ຈະຮັບເອົາຂໍ້ມູນເຕັມທີ່ເນາະ ຂໍ້ມູນເຕັມທີ່ເລີຍ ໃນຂະບວນການ ເອີ້ນວ່າໃຫ້ພືດກິນແບບໃດທີ່ວ່າບໍ່ຕ້ອງຊີຣຽສເນາະ ຖືກໃຈວ່າຊະ. ທຸກທ່ານຊື້ປຸ໋ຍໄປເນາະ ບໍ່ແມ່ນວ່າເຮົາຊິກິນແມ່ນບໍ່ ຫຼືໃຜກິນ? ພືດກິນເນາະ. ຫວ້າຍ ສະນັ້ນຕ້ອງຖືກໃຈເຮົາ ຫຼືວ່າຊິຖືກໃຈພືດເນາະ. ດຽວມື້ນີ້ເນາະ ເພິ່ນຊິຊວນໃຫ້ເຮົາຄິດວ່າຄວນຊິຖືກໃຈໃຜເນາະ ຖືກໃຈແມ່ໃຫຍ່ຂ້າງເຮືອນບໍ່ ຫຼືວ່າຖືກໃຈແມ່ໃຫຍ່ກັບເຮືອນເນາະ. ດຽວມື້ນີ້ເພິ່ນຊິໃຫ້ຂໍ້ມູນໄປເນາະ. ສຳລັບບໍລິສັດເຮົານີ້ເນາະ ນອກຈາກຕົວສິນຄ້າຕ່າງໆແລ້ວເນາະ ເຮົາຍັງມີບັນດາໂຄງການ ໂຄງການຈັບມືລະຫວ່າງນັກທຸລະກິດ ຫຼືຜູ້ປະກອບການເນາະ ໃນການນຳພາທ່ຽວເນາະ ພາສະປູລາວພາທ່ຽວເນາະ. ຫຼາຍທ່ານຢູ່ນີ້ອາດຈະເຄີຍທ່ຽວແລ້ວ ໜ້າຈະຮູ້ແລ້ວ ແຕ່ຫຼາຍທ່ານອາດຈະບໍ່ເຄີຍໄດ້ໄປເນາະ ກະເລີຍແປກໃຈຈັກໜ້ອຍວ່າທ່ຽວແນວໃດ ເປັນຈັ່ງໃດນີ້ເນາະ. ດຽວມື້ນີ້ແຫຼະ ເຮົາຊິເຫັນວ່າໂຄງການຊຸມດັ່ງກ່າວ ເຮົາຊິມີຮູບແບບໃດເຂົ້າມາເນາະ. ນີ້ຄືຜູ້ໃດໄດ້ເອີ້ນວ່າ ໄດ້ມີ ເອີ້ນວ່າຜ່ານການໂປ ຜ່ານໂປຕ່າງໆເນາະ ມີຂຶ້ນໄດ້ຮັບໄປ ຜ່ານໂປຕ່າງໆເຮົາເນາະ. ນີ້ຄືຜ່ານການໄປທ່ຽວແລ້ວ ໄປທ່ຽວຈັ່ງຊີ້ເດ້ທຸກທ່ານເນາະ ໄປທ່ຽວຈັ່ງຊີ້ ໄປທ່ຽວຈັ່ງຊີ້ເນາະ. ເຮົາຈະເຮັດຈັ່ງຊີ້ເນາະ ໄປທ່ຽວຈັ່ງຊີ້ ພາສະປູລາວພາທ່ຽວເນາະ. ເຮົາຊັບດຽວກັບບໍລິສັດນຳທົວແລ້ວເນາະ ບໍ່ທຳມະດາແຕ່ວ່າເນາະ. ອັນນີ້ແມ່ນດີກີຂອງພາສະປູລາວເຮົາ ບໍ່ທຳມະດາເນາະ. ຄັນແນວຢາກໄປບໍ່ທຸກທ່ານ? ຢາກໄປຢູ່ບໍ່? ດີບໍ່? ຖ້າມີແນວນີ້ເລີຍ ດີແລ້ວເນາະ. ຖືວ່າມື້ນີ້ແຫຼະ ເຮົາກໍຊິໄດ້ຟັງຂໍ້ມູນຕ່າງໆເນາະ ໃນການໄປທ່ຽວ ໃນການໃສ່ປຸ໋ຍຕ່າງໆນີ້ເນາະ. ເຊິ່ງວ່ານີ້ມັນກໍມີກິດຈະກຳລົງເຮືອບອກເຮືອແພຕ່າງໆນີ້ ກໍຈະໄດ້ ທຸກທ່ານກໍຈະເຫັນຄືກັນເນາະ. ສະນັ້ນວ່າຢາກໃຫ້ທຸກທ່ານທຳຄວາມເຂົ້າໃຈໃນເລື່ອງບໍລິບົດໃນການຮ່ວມງານເນາະ ແລ້ວເອົາຂໍ້ມູນຕ່າງໆໃນບົດທີ່ທາງປະທານເນາະ ຫຼືວ່າທາງຄະນະຂອງເຮົາອາດຈະສື່ສານໃຫ້ເຫັນ ແລະ ໃຫ້ຮູ້ມື້ນີ້ນີ້ເນາະ. ເພາະວ່າໃນຂໍ້ມູນຕ່າງໆນີ້ເປັນຂໍ້ມູນທີ່ສຳຄັນເນາະ ປຸ໋ຍດີສັງເນາະ ແລ້ວກະຕົວເອີ້ນສຸຂະພາບມັນມີຫຍັງດີແດ່ແກ່ຮ່າງກາຍເຮົາ ມື້ນີ້ເນາະ ທ່ານຈະໄດ້ຮັບຂໍ້ມູນເຕັມທີ່ ເນາະ ໃນບັນດາຂໍ້ມູນຕ່າງໆເນາະ. ຢາກຟັງຢູ່ບໍ່ທຸກທ່ານ? ພ້ອມຢາກຟັງກັບເພິ່ນຢູ່ບໍ່? ຄືຄ່ອຍເນາະ. ຢາກຟັງຢູ່ບໍ່? ຢາກຟັງຢູ່ບໍ່? ຖືປຶ້ມມາຢູ່ບໍ່? ຈົດແຕ້ມນຳເນາະ ເອົາໂທລະສັບຖ່າຍນຳ. ດຽວເພິ່ນຊິຂຶ້ນມາບັນຍາຍໃຫ້ຟັງເນາະ ບັນດາຂໍ້ມູນທີ່ວ່າທ່ານອາດຈະບໍ່ເຄີຍພົບ ແລະ ບໍ່ເຄີຍພໍ້ມາກ່ອນ ແລະ ບໍ່ເຄີຍເຫັນມາກ່ອນເນາະ ແລະ ມື້ນີ້ທ່ານຈະໄດ້ຮັບຟັງໄປນຳກັນເນາະ. ກໍຖືວ່າຂ້າພະເຈົ້າກໍເກີດໃນສິ່ງທີ່ບໍລິສັດເຮົາວ່າມີຄວາມໝັ້ນຄົງແບບໃດຈັ່ງໃດເນາະ. ທຸກທ່ານທີ່ມານີ້ເຊື່ອໝັ້ນໄດ້ເລີຍວ່າບໍລິສັດເຮົາເປັນບໍລິສັດທີ່ມີຄວາມໝັ້ນຄົງ ແລະ ເຊື່ອໝັ້ນຕໍ່ດ້ານກົດໝາຍທີ່ຊັດເຈນແນ່ນອນເນາະ. ສະນັ້ນວ່າໃນເວລານີ້ເນາະ ກໍຄືວ່າຢາກໃຫ້ທຸກທ່ານເນາະ ກະກຽມຄວາມພ້ອມເນາະ ໃນການຮັບຟັງຂໍ້ມູນຕ່າງໆນີ້ ໃນງານຂອງເຮົາມື້ນີ້ເນາະ. ກໍຖືວ່າເວລານາທີນີ້ ໃນນາມຂ້າພະເຈົ້າໃນການເປີດກອງປະຊຸມເນາະ ກໍຄືຂໍໃຫ້ດຳເນີນການເປັນຢ່າງທາງການເນາະ. ຂໍເປີດກອງປະຊຸມນີ້ຢ່າງເປັນທາງການເນາະ ທຸກທ່ານ. ຂໍຂອບໃຈເນາະ. ເປັນໃດພີ່ນ້ອງ ເຂົ້າໃຈບໍ່? ມືດຕຶບຄືວ່າບໍ່? ພາກັນນັ່ງຢ່າງດຽວເລີຍວ່າ. ເຂົ້າໃຈຢູ່ບໍ່ ຫຼືບໍ່ເຂົ້າໃຈ? ເຂົ້າໃຈວ່າຈັ່ງໃດ? ເຂົ້າໃຈວ່າຈັ່ງໃດ ເພິ່ນເວົ້າວ່າກັນ? ເຂົ້າໃຈວ່າຈັ່ງໃດ? ບໍລິສັດເຮົາເປັນຈັ່ງໃດ? ບໍລິສັດເຮົາມືດຕຶບຄືວ່າບໍ່? ໂອ້ຍ ມາໃໝ່ຄັບ ມາຈາກໃສນໍ? ຈາກໃສນໍ ມາໃໝ່ນັ້ນ? ເສັດຄົດ. ໂອ້ຍ ຊ່າງວ່າແທ້ ເສັດແລ້ວກໍຄົດບໍ ຫຼືຈັ່ງໃດ? ມາກອງດອງເລີຍບໍ ຫຼືຈັ່ງໃດວະ? ມາຈາກຄົດໃສ ຍົກມື ເສັດຄົດຍົກມື. ປົບມືຕ້ອນຮັບເສັດຄົດຄັບ. ເປັນໃດຖະໜົນທາງມາ ຖະໜົນມາແຕ່ລະບ້ານດີບໍ່? ດີເບິດເນາະ. ຂ້າພະເຈົ້າໄປສອງເທື່ອໄຂ້ເລີຍວ່າ. ໂອ້ຍ ສຸດຍອດ ໄຂ້ເລີຍ ສຸດຍອດຄັກວ່າ. ນະຄັບ ດຽວເຮົາຊິ